ໂອ້ຍ ແມ່ເອີຍ ເຮົາຄິດຮອດເຈົ້າໂດຍ ວ່າຈະຄິດຮອດອີ່ຫຍັງລູກເອີຍ ແມ່ກໍ ແມ່ກິນເຂົ້າຢູ່ໃສແມ່ ແຊບຢູ່ບໍ່ແມ່ ອີ່ມຢູ່ບໍ່ ຖາມໄດ໋ ຂອງກິນມີຢູ່ບໍ່ແມ່ ອັນຖາມນັ້ນ ໂອ້ຍ ເຈົ້າອີ່ມຢູ່ ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ເຮີ້ຍ ເມື່ອຍແອແລ້ພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວເດີພີ່ນ້ອງເດີ. ເມື່ອຍລົດພີ່ນ້ອງ ວ່າເຮົານັ່ງໄປມັນບໍ່ໄດ້ຢຽດແຂ້ງຢຽດຂາເນາະ ປວດແຂ້ງປວດຂາພີ່ນ້ອງເອີຍ. ໄປຮອດ ໄປສົ່ງແມ່ອຸສາພີ່ນ້ອງ ກັບມາເປັນທີ່ຮຽບຮ້ອຍ ເຮົາກໍໄດ້ ໂອ້ ພີ່ນ້ອງເອີຍ ໄປເຫັນ FC ຫຼາຍໆຄົນເນາະ ເພິ່ນກໍເປັນຫ່ວງແມ່ອຸສາຫັ້ນແຫຼະ ທີ່ວ່າເພິ່ນຄອມເມັນມາໃຫ້ກຳລັງໃຈກັນຫຼາຍຄົນພີ່ນ້ອງເອີຍ. ບາງຄົນກໍຖາມມາວ່າ ເປັນຈັ່ງໃດ ອັນແມ່ອຸສາໄປເຮັດງານຢູ່ໃສ ຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ກ່ອນອື່ນຊິເວົ້າວ່າເຮັດງານຢູ່ໃສ ກໍຊິເລົ່າກ່ອນພີ່ນ້ອງ ກ່ອນໄປຮອດເນາະ. ບາງຄົນກໍຄິດວ່າຢ້ານໄປສົ່ງລາວບໍ່ເຖິງໝ່ອງເຖິງບ່ອນຫັ້ນແຫຼະ. ຕາມທີ່ສາວບຸນໄປເຫັນເນາະ ທາງຄອບຄົວຂອງເພິ່ນກໍຖືວ່າໂອເຄ ເພິ່ນກໍຕ້ອນຮັບດີເປັນຢ່າງດີ. ເຮົາໄປຮອດໄປເຖິງ ເພິ່ນກໍພາກິນເຂົ້າກິນນ້ຳພີ່ນ້ອງເອີຍ ເພິ່ນພາກິນເຂົ້າກິນນ້ຳອີ່ມ ເພິ່ນຊື້ໂທລະສັບໃຫ້ລາວຫັ້ນແຫຼະພີ່ນ້ອງເອີຍ. ຕາມທີ່ຄວາມຄິດສ່ວນໂຕຂອງສາວບຸນເນາະ ສຳລັບເຮົາ ແຕ່ວ່າຄົນອື່ນເຮົາບໍ່ຮູ້. ເຖົ້າແກ່ແບບນີ້ນະຫາຍາກພີ່ນ້ອງ ທີ່ເທກແຄລູກນ້ອງແບບ ທັງທີ່ເພິ່ນກໍຍັງບໍ່ຮູ້ວ່າເຮົາເປັນຄົນຈັ່ງໃດ ຍັງເຮົາດຸບໍ່ ຂີ້ຄ້ານບໍ່ ເພິ່ນກໍຍັງບໍ່ຮູ້. ໄປຮອດເພິ່ນກໍຊື້ໂທລະສັບໃຫ້ລາວ ກໍປະມານ 3000 ກວ່າບາດພີ່ນ້ອງ ພໍໄດ້ໂທຫາລູກເນາະ. ເພິ່ນກໍບອກວ່າເພິ່ນບໍ່ໄດ້ຫັກ ບໍ່ໄດ້ອີ່ຫຍັງ ເງິນລ້ຳເງິນເດືອນລາວເພິ່ນກໍບໍ່ຫັກ ເພິ່ນກໍຊື້ໃຫ້. ມື້ນີ້ຕອນແລງນີ້ກໍພາໄປຊື້ເສື້ອຜ້າພີ່ນ້ອງເອີຍ. ດຽວເວົ້າຈັກໜ່ອຍກ່ອນ ດຽວຊິໂທຫາລາວນອນແລ້ວບໍ່ປານນີ້ເນາະ. ເພິ່ນກໍພາລາວໄປຊື້ເສື້ອຜ້າ ຄວາມກິນຄວາມຢູ່ບໍ່ຕ້ອງເປັນຫ່ວງພີ່ນ້ອງ ເພິ່ນຊື້ມາເຕັມຕູ້ເຢັນ ຢາກແນວໃດເຮັດກິນເພິ່ນບອກ. ຢາກໄປໃສເພິ່ນກໍເອົາໄປນຳ ຢູ່ທີ່ວ່າແມ່ລາວຊິໄປນຳເພິ່ນບໍ່ ເພາະວ່າຄອບຄົວເພິ່ນນະມີກັນ ລູກເພິ່ນນັ້ນກໍສອງຄົນເດັກນ້ອຍ ແລ້ວກໍສອງຜົວເມຍເນາະ ທີ່ເພິ່ນຢູ່ນຳປັດຈຸບັນນີ້. ແມ່ຂອງເພິ່ນນັ້ນຢູ່ຕ່າງປະເທດເນາະ ສ່ວນທີ່ເພິ່ນຢູ່ນະຄືລູກໃພ້ກັບລູກຊາຍເພິ່ນ. ເພິ່ນກຳລັງຕົກແຕ່ງບ້ານເພິ່ນ ຕົກແຕ່ງໃໝ່. ແຕ່ກ່ອນເພິ່ນບໍ່ໄດ້ມາຢູ່ຫັ້ນ ເພິ່ນຢູ່ບ້ານເມຍເພິ່ນ ແລ້ວບັດນີ້ເພິ່ນກໍເລີຍມາຕົກແຕ່ງບ້ານ ເພິ່ນກໍເລີຍເອົາແມ່ອຸສາໄປຢູ່ນຳ. ຢູ່ແບບໃດ ບາງຄົນກໍຖາມມາວ່າ ເຮັດງານຫຍັງ ໄດ້ເງິນເດືອນເທົ່າໃດເນາະ ເພິ່ນຖາມມາຫັ້ນນະ. ຢູ່ອັນຈັງຫວັດໜອງບົວລຳພູນີ້ ຢູ່ບ້ານໃດ ອຳເພີໃດ ອີ່ຫຍັງປະມານນີ້ແຫຼະພີ່ນ້ອງ ເພິ່ນຖາມ. ແຕ່ສຳລັບໂຕເຮົາເອງ ເຮົາກໍຮູ້ຢູ່ເນາະ ເພາະວ່າເຮົາກໍລົມກັບເພິ່ນ. ເຈົ້ານາຍນະ ໂອເຄພີ່ນ້ອງ ຫ້ອງຢູ່ຫ້ອງນອນນີ້ ເພິ່ນກໍໃຫ້ລາວນອນຫ້ອງແອ ແຕ່ລາວບໍ່ນອນ ລາວວ່າລາວໜາວ ລາວກໍຊິເລືອກໄປນອນຫ້ອງພັດລົມ. ລາວຊິນອນຫ້ອງພັດລົມແຫຼະມື້ນີ້ ຕາມທີ່ໄດ້ຍິນລາວເວົ້າ. ເພິ່ນກໍໂອເຄເນາະ ທາງເຈົ້ານາຍຜູ້ທີ່ເພິ່ນຢູ່ຕ່າງປະເທດ ເພິ່ນກໍໂທຄຸຍກັບລາວນີ້ ໃຫ້ກຳລັງໃຈລາວ. ເພິ່ນກໍໃຫ້ເງິນເດືອນເທົ່າໃດເນາະ ເງິນເດືອນ 9000 ບາດພີ່ນ້ອງ ເງິນເດືອນ 9000 ບາດ. ເຮັດງານຫຍັງກະຕາມທີ່ເຮົາເບິ່ງນີ້ ກໍວ່າເຮັດຄືເຮືອນເຮົານີ້ແຫຼະ ຕື່ນນອນມາກະປັດເຮືອນ ຖູເຮືອນ. ເຮືອນລາວກະ ເພິ່ນກະຫຼັງກະສ່ຳເຮືອນເຮົານີ້ແຫຼະ ແຕ່ວ່າເຮືອນເພິ່ນກະຊິມີເຄື່ອງຫຼາຍກວ່າເຮືອນສາວບຸນເນາະ. ແລ້ວກະເງິນເດືອນນີ້ 9000 ບາດ ຢູ່ກິນນຳເພິ່ນເບິດ. ອັນນີ້ເພິ່ນຄືເລີ່ມຕົ້ນໃຫ້ເຂົ້າໄປວັນແລກ ເພາະວ່າທຸກສິ່ງທຸກຢ່າງການໃຊ້ຈ່າຍກ່ອນຊິເອົາແມ່ອຸສາລົງໄປນີ້ ບໍ່ແມ່ນວ່າເບິດເງິນໜ້ອຍໆເດ້ພີ່ນ້ອງ ແຕ່ວ່າເພິ່ນກໍບໍ່ໄດ້ຫັກ ເພາະວ່າເພິ່ນໃຫ້ ຄືໃຫ້ສາວບຸນລົງໄປສົ່ງນີ້ກະເບິດຫຼາຍເຕີບຢູ່ເນາະ. ບັດຂຶ້ນມາເພິ່ນກະໃຫ້ຂຶ້ນມາອີກຫັ້ນນະ ໃຫ້ຂຶ້ນມາອີກ ໃຫ້ໄປຈ່າຍຄ່າໂນ້ນຄ່ານີ້ໃຫ້ລາວ ທີ່ວ່າລາວຄ້າງຄາໜີ້ໄວ້ຫັ້ນແຫຼະເນາະ. ດຽວຊິໄປຖາມເພິ່ນມື້ໜ້າກ່ອນ ແລ້ວກະເພິ່ນກະໃຫ້ມາໃຊ້ຈ່າຍໃຫ້ອັນ ໃນຄອບຄົວລາວທີ່ແບບວ່າລາວຕິດຄ້າງຕິດໜີ້ຕິດຫຍັງຫັ້ນແຫຼະ ເພິ່ນກະເລີຍວ່າໃນຈຸດນີ້ເນາະ ເພິ່ນກະໃຫ້ມາອີກພີ່ນ້ອງ. ຕອນຊິໄປນີ້ກະ ການໃຊ້ຈ່າຍກະຫຼາຍ ທັງເຮັດບັດເຮັດເບີພີ່ນ້ອງ ທັງຊື້ເຂົ້າຊື້ນ້ຳ ທຸກສິ່ງທຸກຢ່າງ ຕອນຂຶ້ນຕອນລົງເນາະ ຖືວ່າເບິດຫຼາຍຢູ່ ກວ່າຊິໄດ້ແມ່ອຸດສາໄປທຳງານນີ້. ຖ້າວ່າເພິ່ນບໍ່ອີ່ຕົນນີ້ ເພິ່ນກະບໍ່ເຮັດໃຫ້ດອກພີ່ນ້ອງ ເພາະວ່າມັນກະການໃຊ້ຈ່າຍມັນຫຼາຍເນາະ. ຄັນວ່າເພິ່ນຢາກໄດ້ຄົນງານອີ່ຫຼີນີ້ ເພິ່ນບໍ່ຈຳເປັນຕ້ອງອັນ ມາເຮັດໃຫ້ແມ່ອຸດສາຫຼາຍຂະໜາດນີ້. ຄວາມທີ່ເພິ່ນເອົາໄປຢູ່ນຳນີ້ ໃຫ້ເຂົ້າໃຈເພິ່ນວ່າຄວາມອີ່ຕົນສົງສານຂອງຜູ້ເຖົ້າແກ່ຫັ້ນແຫຼະ ເພິ່ນອີ່ຕົນສົງສານລາວ ແລະ ລົງທຶນເຮັດບັດໃຫ້ລາວ ເອົາລາວໄປ ເພື່ອໃຫ້ລາວມີຢູ່ ມີກິນມີຢູ່ໃນຄອບຄົວທີ່ລໍຖ້າຫັ້ນແຫຼະ. ເອົາເນາະ ເງິນເດືອນ 9000 ທຸກຄົນ ເຮັດງານບ້ານ ກໍແຄກໆນຳເຮືອນຫັ້ນແຫຼະ. ແລ້ວກະເພິ່ນຢູ່ໃສເນາະ ລາງຄົນເພິ່ນກະຖາມມາ ຢູ່ຈັງຫວັດໜອງບົວລຳພູ ຢູ່ອຳເພີເມືອງຫັ້ນແຫຼະພີ່ນ້ອງ ຢູ່ໃນຈັງຫວັດເລີຍເນາະ. ເພິ່ນກະຢູ່ໃກ້ໆກັບອັນ ບ້ານເພິ່ນນະຢູ່ໃກ້ໆກັບອັນໂຮງບານໜອງບົວລຳພູຫັ້ນແຫຼະ. ລູກຊາຍເພິ່ນກະເຮັດງານຢູ່ຫັ້ນ ມີຫຼາຍຄົນເພິ່ນກະຖາມມາວ່າ ຄືເຫັນເສື້ອກູ້ໄພ ເພິ່ນເປັນກູ້ໄພບໍ່? ແມ່ນເນາະ ເພິ່ນເປັນກູ້ໄພຢູ່ໃນຫັ້ນແຫຼະ ໂຮງບານໜອງບົວລຳພູທຸກຄົນເດ້ ໃກ້ໆຫັ້ນແຫຼະ ໃກ້ໂຮງບານຫັ້ນແຫຼະ ບ້ານເພິ່ນກະໄດ້ຢູ່ຫັ້ນແຫຼະເນາະ ບໍ່ໄດ້ໄກຈາກຫັ້ນ. FC ເພິ່ນກະຖາມມາຫຼາຍວ່າຢູ່ໃສນະ ກະຢູ່ຫັ້ນແຫຼະພີ່ນ້ອງ ໃກ້ກັບໂຮງບານໜອງບົວລຳພູ. ເພິ່ນຕາມທີ່ສາວບຸນເບິ່ງນີ້ ເພິ່ນກະໂອເຄພີ່ນ້ອງ ຄືຕອນນີ້ນະ ເຮົາເບິ່ງນະ ເຮົາວ່າໂອເຄຢູ່ເນາະ ໃນຕອນນີ້ ແຕ່ຕໍ່ໄປເຮົາກະເບິ່ງໄປເລື້ອຍໆ. ແຕ່ວ່າຖາມແມ່ອຸດສາຢູ່ໄດ້ບໍ່ ລາວກະວ່າຢູ່ໄດ້ພີ່ນ້ອງ. ມື້ນີ້ເຮົາກະຖືວ່າດີໃຈນຳລາວຫັ້ນແຫຼະ ຖືວ່າມີເຖົ້າແກ່ໃຈດີເນາະ. ທາງສາວບຸນກະຂໍຂອບຄຸນທາງເອື້ອຍແດງເພິ່ນເນາະ ສຳລັບທຸກສິ່ງທຸກຢ່າງທີ່ວ່າໄວ້ເນື້ອເຊື່ອໃຈທາງສາວບຸນເນາະ. ຂອບຄຸນຫຼາຍໆເດີ ທາງພີ່ແດງເນາະ. ທາງສາວບຸນກະເຮັດໜ້າທີ່ໂຕເອງ ລົງໄປສົ່ງແມ່ອຸດສາ ຈົນໄປຮອດແລ້ວກະກັບມາ ເຮົາກະໄດ້ຖືວ່າ ຄັນວ່າຢາກໃຫ້ລາວໄປເອງກະໄດ້ຢູ່ພີ່ນ້ອງ. ບັດນີ້ລາວຮູ້ທາງແລ້ວ ບັດລາວມາ ບັດນີ້ລາວກະຊິໄປໄດ້ມາໄດ້ຢູ່ຫັ້ນແຫຼະເນາະ. ເພື່ອຊິໄດ້ລາວໄປນີ້ກະການໃຊ້ຈ່າຍມັນບໍ່ແມ່ນນ້ອຍໆ ພີ່ນ້ອງເອີຍ. ຄືເຮົາກັບມານີ້ເພິ່ນກະໃຫ້ມາໃຊ້ຈ່າຍ ໃຊ້ນີ້ໃຫ້ນັ້ນໃຫ້ລາວຫັ້ນແຫຼະເນາະ. ເພິ່ນໃຫ້ມານັ້ນກະໄດ້ ແລ້ວເພິ່ນກະໃຫ້ຊື້ລົດ ຊື້ແບບເດີນທາງນີ້ແຫຼະ ທັງສາວບຸນກັບລູກນີ້ແຫຼະ ແບບທຸກສິ່ງທຸກຢ່າງ ການໃຊ້ຈ່າຍແມ່ນເພິ່ນອອກເບິດເລີຍ ນັບແຕ່ເຮັດໜັງສືເດີນທາງໃຫ້ແມ່ອຸດສາ ນັບແຕ່ເຊັນໜັງແສດໜັງສື ທຸກສິ່ງທຸກຢ່າງແມ່ນເພິ່ນເປັນຄົນອອກເບິດ ຖືວ່າເບິດຫຼາຍຢູ່ເນາະ. ແຕ່ສາວບຸນກະເວົ້າຄຸຍກັບເພິ່ນແລ້ວເນາະ ແຕ່ກະວ່າຖືວ່າເບິດຫຼາຍຢູ່ ກະຂອບຄຸນຫຼາຍໆເດີ ສຳລັບທຸກສິ່ງທຸກຢ່າງເນາະ. ຂອບຄຸນທາງເອື້ອຍແດງເພິ່ນຫຼາຍໆເດີເນາະ. ຈັ່ງໃດກະຝາກທັງອັນລູກໆເນາະ ທີ່ວ່າໃຫ້ເພິ່ນດູແລທາງແມ່ອຸດສາຫັ້ນແຫຼະ. ເພິ່ນກະຄຸຍດີ ຢາກໄປໃສກະ ຢາກກິນຫຍັງເພິ່ນກະໃຫ້ບອກ ຢາກໃຫ້ເຮັດແບບຢູ່ຄືເຮືອນໂຕເອງ ເພິ່ນວ່າ. ເອົາເບິ່ງ ເລີຍຊິລອງໂທເບິ່ງລາວເບິ່ງກ່ອນ ວ່າລາວເປັນຈັ່ງໃດ ລາວຢູ່ໄດ້ບໍ່ນະ ລອງໂທເບິ່ງລາວກ່ອນເດີ. ເຮົາກໍມາຮອດເຮືອນຮອດຊານແລ້ວນະທຸກຄົນ. ຈັກວ່າປິດເຄື່ອງນອນແລ້ວບໍ່ຈັກ. ລອງໂທເບິ່ງກ່ອນ ປິດເຄື່ອງນອນແລ້ວບໍ່ແມ່ອຸດສານີ້? ເພາະວ່າເຮົາໄປຢູ່ບ້ານເພິ່ນເນາະ ມັນກໍບໍ່ຄືບ້ານເຮົາ. ເບິ່ງ ບໍ່ຕິດບໍ່? ລອງເບິ່ງກ່ອນເດີ. 7 ຊິ 8 ໂມງ ຢ້ານນອນແລ້ວບາດນີ້. ຫຶ? ຮັລໂຫຼ ສະບາຍດີ. ໂອ້ຍ ສະບາຍດີແມ່ບຸນ. ໂອ້ ຄິດວ່າໃຜຊິດອກ. ອ້າວ ເປັນຈັ່ງໃດ? ເອົ້າ ຈັກແລ້ວ ຈື່ບໍ່ໄດ້ເດ້. ຮະ? ເບີຫັ້ນແຫຼະ. ເອົາ ເປີດກ້ອງເບິ່ງດູ ເປີດກ້ອງເບິ່ງດູ ເປີດເປັນບໍ່? ໂອ້ຍ ເປີດກ້ອງ ຕາຍແລ້ວ ຈັກບ່ອນໃດເນາະ. ເຫັນບໍ່ ເຫັນບໍ່ ຂຽວໆນັ້ນ ຈ້ຳເບິ່ງດູ. ໂອ້ ຕົວຂຽວບໍ່? ເອີ ຈ້ຳເບິ່ງ ຈ້ຳເບິ່ງ. ຕົວຂຽວເນາະ ໃນໃສຂຽວ ຄືບໍ່ເຫັນວະ? ເອົາໆ ດຽວຊິໂທໃໝ່ເບິ່ງ ດຽວຊິໂທໃໝ່. ລາວເຮັດບໍ່ເປັນລະ ລາວເປີດກ້ອງບໍ່ເປັນ ກະບະກະເບາະຢູ່ແລ້ວ. ໃສ? ຮັລໂຫຼ ເປັນຈັ່ງໃດ ເປີດແລ້ວ? ເປີດແລ້ວ. ໃສເຈົ້ານະ? ເອົາ ນີ້ເດ້ ຂ້ອຍເປີດແລ້ວບໍ່? ຂ້ອຍນີ້ຍັງບໍ່? ເປີດຢູ່ ແຕ່ວ່າເຈົ້າຢູ່ທາງຫຼັງ. ຮະ? ເຈົ້າກັບກ້ອງກ່ອນ. ອ້າວ ຄືວ່າຈັ່ງຊັ້ນ? ເຈົ້າໄປຢູ່ທາງຕໍ່ໜ້າໂທລະສັບພຸ້ນ ລາວເຮັດກ້ອງຫຼັງເດ້ນີ້ ພີ່ນ້ອງພຸ້ນນະ. ຂ້ອຍຖ່າຍຄລິບນຳນີ້ນີ້. ໂອ້ ໃຫ້ຂ້ອຍເຫັນແຕ່ຜາຕີນເຈົ້າ. ຄືວ່າຈັ່ງໃດເນາະ ຄືວ່າຈັ່ງຊີ້ວະ? ໂອ້ ແມ່ນຢູ່ເດ້. ແບບໃດເນາະອັນນີ້? ຮະ? ເພິ່ນສອນບໍ່ໄດ້ຫັ້ນນະ ຂ້ອຍຊິວ່າບໍ່ຈື່ເດ້ ຈັກແບບໃດ. ເບື້ອງ ເຈົ້າເຫັນບໍ່ ຢູ່ເບື້ອງຂວາມືເຈົ້າ ເຈົ້າຈັບໂທລະສັບມາໃສ່ໜ້ານີ້ ເຈົ້າຈັບໂທລະສັບໃສ່ໜ້າ ເຈົ້າເຫັນບໍ່ ລູກສອນສອງອັນຮຽງກັນນະ ເຫັນບໍ່? ເຫັນ. ເອີ ນັ້ນແຫຼະ ເຈົ້າມືຈ້ຳຕົວນັ້ນດູ ໃກ້ຕົວແດງໆນັ້ນ. ອໍ ເອົາ ຈ້ຳເບິ່ງ. ຢູ່ເທິງ ຢູ່ເທິງບໍ່? ນີ້ ໃກ້ບ່ອນແດງໆນີ້ ໃກ້ບ່ອນຕຸ່ມແດງໆນະ ເຈົ້າລອງ. ອັນນີ້ ຕົວນີ້ບໍ່? ແມ່ນ ຈ້ຳເບິ່ງ. ໃສ? ເອີ ຈ້ຳໄວ້ເດ້ຫະ. ຈັກບໍ່ໄດ້ວະ ລູກຢູ່ພຸ້ນ ບໍ່ຢາກໄປຖາມຫັ້ນນະ. ຢ່າເພິ່ນດອກ ເພິ່ນນອນແລ້ວ. ເອົາ ມັນກໍຢ່າແຫຼະ. ເປັນແນວໃດ? ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກິນນ້ຳແລ້ວ? ໂອ້ຍ ກິນແລ້ວ. ກິນເຂົ້າແລ້ວຕິ? ແລ້ວແລ້ວ ກິນເຂົ້າຮຽບຮ້ອຍແລ້ວ. ນອນຫ້ອງໃດມື້ນີ້? ນີ້ຫ້ອງພັດລົມໃດ໋ ນີ້ເດ້ ຫ້ອງນີ້. ໂອ້ ນອນຫ້ອງພັດລົມບາດນີ້. ເອີ ເອີ ຫ້ອງແອນີ້ມານອນແລ້ວເຢັນ ແມ່ບຸນນອນບໍ່ໄດ້ ໜາວ. ເພິ່ນພາໄປຊື້ຫຍັງ? ເພິ່ນພາໄປຊື້ຫຍັງຫວ່າງແລງນີ້? ຕອນຄ່ຳໆນີ້ ແມ່ນ ສົ້ງສາມໂຕ ແລ້ວກະເສື້ອສອງໂຕຫັ້ນນະ ທຸກຢ່າງຫັ້ນແຫຼະ ໄປເຄື່ອງຜູ້ຍິງເຮົາເນາະ. ເອີ ທຸກຢ່າງຫັ້ນແຫຼະ. ໂອ້ ໄດ້ສົ້ງລາຍຫັ້ນບໍ່? ສົ້ງລາຍ ແລ້ວກໍສົ້ງຕົວນີ້ ນີ້ຂາເຄິ່ງນີ້. ປາເດີ ໃສ່ສົ້ງລາຍທະຫານໜຶ່ງບາດນີ້ ຄືບໍ່ເອົາສົ້ງຊ້າງນັ້ນ? ແລ້ວກໍເສື້ອ ບໍ່ ມັນມີແຕ່ໂຕໃຫຍ່ໆ ຍາວໆ ມັນບໍ່ໄດ້ຫັ້ນນະ ມັນໂຕໂພດ ມັນບໍ່ມີໂຕ. ໂອ້ ເຮົາພັດນ້ອຍເນາະ. ແມ່ນ ມັນຍາກ ມັນລຸງຕຸງຕິງ. ເປັນຈັ່ງໃດ ເປັນຕາຢູ່ໄດ້ຢູ່ບໍ່? ຢູ່ໄດ້ຫັ້ນແຫຼະ. ບັດຕໍ່ບັດຕໍ່ຫຍັງກໍຊິເມືອຢູ່ນະ ເມືອຢ້ຽມຢາມລູກຫັ້ນນະ. ບັດຊິລໍຕໍ່ບັດພຸ້ນແຫຼະ. ນີ້ ນັ້ນລະ ຢູ່ໄປ ມື້ໃດເຮົາຢາກເມືອເຮົາກໍບອກເພິ່ນ. ແມ່ນ. ສູ້ເອົາ ຄິດຮອດກໍໂທເອົາ ລູກກໍໄດ້ບາດນີ້. ກໍໄດ້ເວົ້ານຳແລ້ວເດ້ ສອງສາມເທື່ອແລ້ວມື້ນີ້ເນາະ. ແມ່ນ ຄ່ຳທ່ຽງກໍເທື່ອໜຶ່ງ ຕອນຄ່ຳໆກໍເທື່ອໜຶ່ງນີ້ນະ. ແມ່ນ ບອກໃຫ້ຮັບ ເຫັນໜ້າແມ່ເດ້. ແນ່ ແມ່ກໍເປີດກ້ອງເດ້. ເອີ ກໍຫາລູກເປີດໃຫ້ໄດ້ກ້ອງກໍໄດ້. ເອີ ນັ້ນແຫຼະ ມາໃຫ້ຂ້ອຍເປີດ ໃຫ້ຂ້ອຍພັດໃຫ້ເບິ່ງຕີນ. ແຕ່ວ່າຈະມັກບໍ່ວ່າ ໂອ້ຍ ແມ່ເອີຍ ເຮົາຄິດຮອດເຈົ້າໂດຍ ວ່າຈະຄິດຮອດອີ່ຫຍັງລູກເອີຍ ແມ່ກໍ ເອີ ແມ່ກິນເຂົ້າຢູ່ໃສແມ່ ແຊບຢູ່ບໍ່ແມ່ ອີ່ມຢູ່ບໍ່ ຖາມໄດ໋. ຂອງກິນມີຢູ່ບໍ່ແມ່ ອັນຖາມນັ້ນ. ໂອ້ຍ ເຈົ້າອີ່ມຢູ່ບໍ່ ກິນບໍ່ແມ່? ໂອ້ຍ ວ່າອີ່ມລະລູກວ່າ. ບໍ່ອີ່ມມັນບໍ່ໝົດເທົ່ານັ້ນແລ້ວ ຂອງກິນເຕັມໝົດ ວ່າແລງມື້ນີ້ກໍຊື້ອີກນີ້. ແລງມື້ນີ້ຊື້ອີກ ແລງມື້ນີ້ນະ. ມື້ເຊົ້ານີ້ກໍໄປຊື້ແລ້ວຫັ້ນເດ້. ເຫັນວ່າກັບມາແຕ່ສົ່ງ ເພິ່ນວ່າກັບມາແຕ່ສົ່ງຂ້ອຍໂລດ ເຮືອນແປນເອີດເຕີດ ເພິ່ນວ່າ. ອ້າວ ແມ່ອຸດສາເຮັດແລ້ວວ່າແປນເອີດເຕີດເຮືອນ ເພິ່ນວ່າ. ອ້າວ ປັດກວາດຫັ້ນແຫຼະ ຄືບ້ານເຮົານັ້ນແຫຼະ. ມື້ອື່ນກໍຖາງປ່າ ມື້ອື່ນກໍຖາງຫຍ້ານະ ເສຍຫຍ້າຖາງຫຍ້າຫັ້ນແຫຼະ ມື້ອື່ນນະ ໜ້າບ້ານນີ້ທີ່ຈຸກຸມແຖວນັ້ນ. ເອີ ບ່ອນໃດມັນຮົກເນາະ. ເອີ ມັນ ນັ້ນແຫຼະ ບ່ອນໃດມັນຮົກກໍເຮັດໄປຫັ້ນນະ ດີກວ່າຢູ່ຊື່ໆຫັ້ນນະ. ເຮັດເອງເຮົານີ້ ຢູ່ຊື່ໆ ປັດກວາດເຮືອນແລ້ວເນາະ ກໍລ້າງຫ້ອງນ້ຳມື້ອື່ນຫັ້ນເດ້ ແລ້ວກໍລ້າງຖ້ວຍລ້າງບ່ວງຫັ້ນເດ້. ຮຽບຮ້ອຍເດ້. ເຊັດເຮືອນ ປັດເຮືອນຂອກເຮືອນຄົວນຳມັນນັ້ນແຫຼະ ໜຶ້ງເຂົ້າໜຶ້ງນ້ຳເນາະ. ມາແລ້ວບໍ່ເຂົ້າມື້ນີ້? ຄົວໄປໝົດແລ້ວ. ບໍ່ ເຂົ້າບໍ່ໄດ້ມາໄດ໋ ເວົ້າກັບລູກແລ້ວ. ຫຸງເອົາມື້ອື່ນຫັ້ນ. ໂອ້ ຫຸງ ບໍ່ຫຼາຍດອກ. ເອີ ເອົາ ດີແລ້ວ ເຈົ້າໂຊກດີແລ້ວແມ່ອຸດສາເອີຍ. ໂດຍ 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 ໂຊກດີແລ້ວທີ່ໄດ້ໄປຢູ່ຫັ້ນ ຕັ້ງອົກຕັ້ງໃຈເດີບາດນີ້. ໂດຍ ໂດຍ ໂດຍ. ຕັ້ງມົກຕັ້ງໃຈນອນ ນອນເອົາໂຕເດັດແດ່ ເອົາໂຕເດັດເນາະ ຄັນບອກເພິ່ນມັນຖືກອີ່ຫຼີກໍໄດ້ເງິນແດ່ເນາະ ເພິ່ນກໍໃຫ້ແລ້ວແມ່ນບໍ່? ໂອ້ ມັນຖືກເປັນແສນບາດນະ ປາດເດີ ປາດເດີ. ມັນອອກອີກເກາະ ວັນທີ 16 ອອກຫຍັງ ເລກໝູບໍ? ຈັກແລ້ວ ບໍ່ຈັກ ບໍ່ຊື້ກໍຢ່າເດີເຈົ້າເດີ ຈະໄດ້ຊິບໍ່ມີເງິນ. ບໍ່ເປັນ ມາພີ້ ບໍ່ເປັນ ຢູ່ພີ້ແຮງຈະໄດ້ແຮງໃຈ ບໍ່ເປັນຊ້ຳ. ບໍ່ເຄີຍໄດ້. ດີແລ້ວ. ຢູ່ຊື່ໆນີ້ແລ້ວ. ຕັ້ງມົກຕັ້ງໃຈເຮັດງານ ຄິດຊິວ່າກັບເພິ່ນດີນຳເຮົາຫັ້ນແຫຼະ. ນີ້ເດ້ ກາເຟກັບເພິ່ນຊື້ໃຫ້ແລ້ວບໍ່ນີ້ ກາເຟແລ້ວບໍ່ນີ້. ແຕ່ຊ່ຳຊິກິນກາເຟເນາະ. ກໍມື້ລະຊອງແລ້ວກໍແລ້ວ ມື້ນີ້ກໍຊອງໜຶ່ງແລ້ວກໍແລ້ວຫັ້ນເດ. ມີຈັກຖົງນະໝົດນີ້ນະ ເປັນຖົງ ມີຈັກຖົງ ມັນຫຼາຍຖົງຢູ່ແລ້ວວ່າ. ຊິບໍ່ອົດບໍ່ຫິວແລ້ວບາດນີ້ເນາະ ຊິບໍ່ເມື່ອຍເດ້ ເມື່ອຍເດ້ ຄືຢູ່ເຮືອນ. ໄດ້ກິນອາຫານຄູ່ມື້ ບໍ່ຕິເພິ່ນດອກ ເຂົ້າຜັດກະກ່ອງບັກໃຫຍ່ ກໍໄດ້ກິນບໍ່ໝົດ ກໍແຊ່ຕູ້ເຢັນໄວ້ມື້ອື່ນອີກ. ອຸ່ນເອົາມື້ອື່ນເນາະ. ກະບາບລາວ ຢູ່ເຮືອນນະຫາຍາກແລ້ວຊິໄດ້ກິນເນາະ ແມ່ອຸສາເນາະ. ບໍ່ ບໍ່ໄດ້ກິນດອກ ເພິ່ນຍັງໄດ້ກິນນະ ບໍ່ປະໝາດເພິ່ນດອກເນາະ. ຖືວ່າເພິ່ນມາກະເພິ່ນດວງຫຼາຍແດ່ ທາງບ່າວແສນກໍເນາະ ທາງລູກກໍເນາະ ຫວ່າງຫັ້ນເນາະ. ແມ່ນ. ໃຜກໍເຮັດ ຜູ້ໃຫຍ່ເພິ່ນຫັ້ນແຫຼະວ່າ ກໍຂໍໂທດຂໍອະໄພຜູ້ໃຫຍ່ເພິ່ນຫັ້ນແຫຼະ ກໍໄດ້ກິນຍ້ອນຊ້ອນທານເພິ່ນ ແມ່ແກ້ວ ແມ່ແກ້ວ ພໍ່ສຸກສະຫວັນຫັ້ນເດ້. ເພິ່ນເບິ່ງເພິ່ນແຍງ ແລ້ວກະແມ່ຍາຍຕາ ແລ້ວກະຫຼາຍຜູ້ຫຼາຍຄົນຫັ້ນນະ. ເຮືອນຊານກໍແມ່ຍາຍຕານີ້ແຫຼະເຮັດໃຫ້ຫັ້ນນະ. ກໍດີແລ້ວ. ແມ່ແກ້ວກໍຕະຫຼອດ ແບບເຂົ້ານ້ຳຫັ້ນນະ ບໍ່ຕິປະໝາດເພິ່ນດອກ. ແລ້ວກໍໄດ້ກິນອີ່ມຫັ້ນນະ ຫວ່າງຫັ້ນນະ. ເພິ່ນກໍບໍ່ຊ່ວຍເຮົາຕະຫຼອດເນາະ ເພິ່ນກໍໄດ້. ຄິດຊິເພິ່ນແຫຼະ ແບບວ່າມີເຮືອນມີຊານແລ້ວເນາະ ກໍມາແບບນີ້ແຫຼະ ມາຫາເຮັດນີ້ແຫຼະ ເຮັດໄດ້. ບັດຮອດເວລາເຮົາຢາກເມືອກໍເມືອ ບັດເຮົາຢາກມາກໍມາ. ມີແຕ່ບອກເພິ່ນເທົ່ານັ້ນ. ເອົາ ຊັ້ນຢູ່ດີມີແຮງເດີ. ໂດຍ ໂດຍ. ຢູ່ດີມີແຮງ. ຮະ? ອັນເປັນ 2 ເດືອນບໍ? ເດືອນໃດ? ເດືອນໜ້າ ເດືອນຮືບໍ່ ໂຕຕໍ່ບັດ ເດືອນພຸ້ນ ວັນທີ 14 ເດືອນໜ້າພຸ້ນ. ບໍ່ແມ່ນວ່າເດືອນຮື? ບໍ່ ເດືອນໜ້າ ເດືອນຮືພຸ້ນແຫຼະ ໃຫ້ເຂົາ ໃຫ້ເພິ່ນເບິ່ງ ເພິ່ນຮູ້ດອກ. ອໍ ໃນຫັ້ນ ເພາະວ່າເພິ່ນອັນນັ້ນຂຽນໄວ້ຢູ່ເນາະ. ແມ່ນ ມັນມີວັນທີຢູ່ຫັ້ນ. ຄັນສົມມຸດວ່າມື້ນີ້ວັນທີ 17 ແຫຼະ ຮອດວັນທີ 14 ແຫຼະ ຍັງບໍ່ເບິດ ຢູ່ໄດ້ອີກແຫຼະ ຮອດ ໃຫ້ເພິ່ນເບິ່ງວ່າວັນທີຫຍັງ ໃຫ້ເພິ່ນເບິ່ງແຫຼະ. ຂ້ອຍເບິ່ງຄືວ່າວັນທີ 14 ເພາະວ່າເລກຂ້ອຍບໍ່ແຈ້ງຫັ້ນນະ ເລກຂອງຂ້ອຍຫັ້ນ. ໂອ້ 2 ເດືອນ ພາສປອດເພິ່ນເຮັດໃຫ້ ບັດນີ້ພີ່ນ້ອງເອີຍ 2 ເດືອນ ຈ້ຳອອກ. 2 ເດືອນເທື່ອໜຶ່ງ. ແມ່ນ. ໂອ້ ບໍ່ໄດ້ວ່າເດືອນລະເທື່ອເນາະ. ບໍ່ ແຕ່ກີ້ນັ້ນເທື່ອໜຶ່ງ ດຽວນີ້ ນີ້ເດ້. 2 ເດືອນເທື່ອໜຶ່ງ ໃຊ່ແນ່ນະ. ຂ້ອຍເບິ່ງນະ ຂ້ອຍວ່າວັນທີອັນ 14 ຂ້ອຍເບິ່ງນະ ວັນທີ 14. ອໍ ທີ 14. ເອົານອນ ໄປແຕ່ວັນທີ 13 ເນາະ. ແມ່ນ ນອນຫຼັບຝັນດີເດີ. ໂດຍ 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 ຢູ່ດີມີແຮງຄືກັນ ແມ່ບຸນກໍໄດ້. ເຈົ້າຄືກັນ ບໍ່ຕ້ອງຄິດຫຍັງຫຼາຍດອກ ໄດ້ເງິນໄດ້ຄຳຈັ່ງມາຢ້ຽມລູກ. ໂດຍ ໂດຍ. ຄັນວ່າຝົນບໍ່ຕົກ ດຽວຊິໄປຢ້ຽມເບິ່ງເຂົາຢູ່ດອກ ໃຫ້ຂ້ອຍເຊົາເມື່ອຍກ່ອນ ຂ້ອຍເມື່ອຍຂີ່ລົດ ມາກິນຢາລົງປວດເບິດຕົນໂຕນີ້. ດີຫັ້ນແຫຼະ. ແມ່ນ ໂອເຄເດີແມ່ອຸສາເດີ ຢູ່ດີມີແຮງ. ສະບາຍດີເດີ. ໂດຍ ສະບາຍດີ. ໂທໄປເປີດກ້ອງບໍ່ເປັນພີ່ນ້ອງເອີຍ ວ່າຊິໃຫ້ເພິ່ນເປີດກ້ອງໃຫ້ ບັດເຮົາອັນໂທອັນໂຕອັນເປີດກ້ອງໄດ້ ບັດປຸ ກັບຫຼັງໄປພຸ້ນ ເປີດກ້ອງຫຼັງພຸ້ນ ບໍ່ເຫັນສັກຄົນ. ໂອ້ ກະບະກະເພາະລາວພີ່ນ້ອງເອີຍເນາະ. ເອົາ ໄດ້ຢູ່ນຳເຈົ້ານາຍດີໆ ກະໂອເຄແລ້ວເນາະ ເບິດບັດເບິດຫຍັງກະບອກເພິ່ນ ແລ້ວກະມາຢ້ຽມລູກ ແລ້ວກະມາຕໍ່ບັດ ມາຕໍ່ບັດອີກ ກະຢູ່ໄດ້ນັ້ນກະກັບໄປອີກ. ຍັງດີໄດ໋ ທີ່ວ່າມີຜູ້ໃຈດີເພິ່ນເຮັດບັດເຮັດຫຍັງໃຫ້ ຫາຍາກໄດ໋ພີ່ນ້ອງເອີຍ ທີ່ວ່າເພິ່ນຊິເຮັດໃຫ້ເຮົາແບບຊີ້ຫັ້ນນະ ຫາຍາກ. ຖືວ່າເພິ່ນກະເປັນຜູ້ທີ່ນ້ຳໃຈງົດງາມຫັ້ນແຫຼະເນາະ ເພິ່ນກະໄດ້ທີ່ວ່າຊ່ວຍແບບນີ້ພີ່ນ້ອງ ໃຫ້ມີວຽກເຮັດງານທຳຢູ່ບ້ານເນາະ ເພິ່ນຊ່ວຍເຫຼືອເຮືອນຊານມາ ລາວກະບໍ່ປະໝາດຢາດຄຸນດອກລາວວ່າ ແຕ່ວ່າເງິນຄຳມັນກະເບິດເນາະ ເພິ່ນກະຊ່ວຍມາຕະຫຼອດຢູ່ ແຕ່ວ່າກະຢາກເຮັດຢາກຫາ ບັດຍາມເຈັບເປັນເອັນອຸ່ນເດ້ ຈັກຊິເອົາມາແຕ່ໃສລາວວ່າ. ເອົ້າ ພີ່ນ້ອງ ກໍບໍ່ເວົ້າຫຼາຍເນາະ ປະມານນີ້ກໍໂອເຄແຫຼະພີ່ນ້ອງເອີຍ. ເລື່ອງແມ່ອຸສາກໍລາວໄດ້ເຮັດງານແລ້ວ ຢູ່ງານບ້ານແຫຼະ ຄືລາວເຮັດກອກໆແກກໆຫັ້ນແຫຼະ ບໍ່ໄດ້ໜັກໜາອີ່ຫຍັງດອກ ເພິ່ນໃຫ້ 9000 ແລກໆນີ້ກໍໄດ້ ແຕ່ວ່າເຮົາກໍຖືວ່າເພິ່ນໃຫ້ອັນທີ່ໂຕນີ້ກໍຖືວ່າມັນສ່ຳ 2 ເດືອນແລ້ວນະ ເງິນທີ່ວ່າເພິ່ນເອົາມາຄ່າເພື່ອຊິໄດ້ລາວໄປນີ້ ເພິ່ນກໍບອກວ່າບໍ່ໄດ້ຫັກບໍ່ໄດ້ຫຍັງເດີ ທີ່ວ່າເອົາໃຫ້ນີ້ເປັນວ່າຊ່ວຍ ເພິ່ນວ່າ ເລື່ອງເຮັດບັດເຮັດເບີນີ້ເພິ່ນວ່າ. ເອົາ ໂອເຄພີ່ນ້ອງ ດຽວຄລິບນີ້ກໍເວົ້າປະມານນີ້ແຫຼະເນາະ. ດຽວສາວຝົນກໍຊິຂໍຈົບຄລິບກ່ອນ ພໍ້ກັນຄລິບໜ້າພຸ້ນແຫຼະພີ່ນ້ອງເນາະ. ຄລິບນີ້ກໍຂອບຄຸນ FC ທຸກຄົນທີ່ຕິດຕາມ ແລ້ວກໍໃຫ້ກຳລັງໃຈເນາະ. ຕອນນີ້ແມ່ບຸນກັບມາຮອດບ້ານແລ້ວເດີເນາະ. ລາພາຈາກພີ່ນ້ອງ ສຳບາຍດີ.